ລະບຽບໃໝ່, ນັກທ່ອງທ່ຽວທີ່ເຂົ້າມາທ່ຽວສາທາລະນະລັດປະຊາທິປະໄຕປະຊາຊົນລາວ ຕ້ອງຕິດຄັດໃບຢັ້ງຢືນການຈອງໂຮງແຮມ ນັບແຕ່ມື້ເຂົ້າຮອດ ແລະ ມື້ເດີນທາງອອກ. ວັນທີ 12 ພຶດສະພາ 2026 ກົມຕຳຫຼວດຄຸ້ມຄອງການທ່ອງທ່ຽວ ກະຊວງປ້ອງກັນຄວາມສະຫງົບ ອອກໜັງສືແຈ້ງການເລື່ອງ ການປະກອບເອກະສານເພີ່ມເຕີມ ກ່ຽວກັບການຂໍອະນຸຍາດນຳເຂົ້ານັກທ່ອງທ່ຽວເຂົ້າມາທ່ຽວສາທາລະນະລັດປະຊາທິປະໄຕປະຊາຊົນລາວ. ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານປ້ອງກັນຄວາມສະຫງົບໃນຂົງເຂດການທ່ອງທ່ຽວຖືກຕ້ອງສອດຄ່ອງຕາມທິດທາງນະໂຍບາຍຫັນປ່ຽນໃໝ່ຂອງລັດຖະບານ, ໂດຍການເຊື່ອມໂຍງຂໍ້ມູນການພັກເຊົາຂອງນັກທ່ອງທ່ຽວທີ່ເດີນທາງມາທ່ອງທ່ຽວສາທາລະນະລັດປະຊາທິປະໄຕປະຊາຊົນລາວ ເຂົ້າໃນລະບົບທັນສະໄໝ, ແນໃສ່ເຮັດໃຫ້ຂົງເຂດການທ່ອງທ່ຽວມີຄວາມສະຫງົບປອດໄພ, ສ້າງຄວາມປະທັບໃຈ, ທັງເປັນການດຶງດູດນັກທ່ອງທ່ຽວເຂົ້າມາທ່ອງທ່ຽວສາທາລະນະລັດປະຊາທິປະໄຕປະຊາຊົນລາວນັບມື້ນັບຫຼາຍຂຶ້ນ. ກົມຕຳຫຼວດຄຸ້ມຄອງການທ່ອງທ່ຽວ ຂໍຖືເປັນກຽດແຈ້ງເພີ່ມເຕີມມາຍັງບັນດາຜູ້ປະກອບການຫົວໜ່ວຍທຸລະກິດບໍລິສັດທ່ອງທ່ຽວຄື ການປະກອບເອກະສານນຳເຂົ້ານັກທ່ອງທ່ຽວເຂົ້າມາທ່ອງທ່ຽວສາທາລະນະລັດປະຊາທິປະໄຕປະຊາຊົນລາວ ຕ້ອງໄດ້ຕິດຄັດໃບຢັ້ງຢືນການຈອງໂຮງແຮມຕາມລາຍລະອຽດການທ່ອງທ່ຽວ ນັບແຕ່ມື້ເຂົ້າຮອດ ແລະ ມື້ເດີນທາງອອກ. ສ່ວນເອກະສານອື່ນທີ່ໄດ້ປະກອບຕິດຄັດໃນໄລຍະຜ່ານມາ ແມ່ນໃຫ້ປະຕິບັດຄືເກົ່າ. ດັ່ງນັ້ນ, ກົມຕຳຫຼວດຄຸ້ມຄອງການທ່ອງທ່ຽວຈຶ່ງອອກໜັງສືແຈ້ງການມາຍັງຜູ້ປະກອບການບໍລິສັດທ່ອງທ່ຽວເພື່ອຊາບ ແລະ ຈັດຕັ້ງປະຕິບັດຢ່າງເຂັ້ມງວດ.